今天小叶老师和大白老师 ສະບາຍດີພວກຫຼານ, ມື້ນີ້ສາວຄູສາຍເຢຍ ແລະ ສາວຄູຕຸນີ 来教大家一些简单的中文句子。这是什么？ ຈະມາສອນພວກຫຼານສ້າງປະໂຫຍກພາສາຈີນແບບງ່າຍໆ ໃນຫົວຂໍ້ທີ່ວ່າ ອັນນີ້ແມ່ນຫຍັງ? 这是什么？ ອັນນີ້ແມ່ນຫຍັງ? 帽子。 ໝວກ. 这是帽子。 ອັນນີ້ແມ່ນໝວກ. 领带。 ເນັກໄທ. 这是领带。 ອັນນີ້ແມ່ນເນັກໄທ. 衣服。 ເສື້ອ. 这是衣服。 ອັນນີ້ແມ່ນເສື້ອ. 裤子。 ໂສ້ງ. 这是裤子。 ອັນນີ້ແມ່ນໂສ້ງ. 裙子。 ກະໂປງ. 这是裙子。 ອັນນີ້ແມ່ນກະໂປງ. 袜子。 ຖົງຕີນ. 这是袜子。 ອັນນີ້ແມ່ນຖົງຕີນ. 好，今天的汉语分享就结束了，希望小朋友们以后也继续跟我们一起学习汉语。再见。 ມື້ນີ້ສາວຄູສາຍເຢຍ ແລະ ສາວຄູຕຸນີ ກໍໄດ້ສອນພາສາຈີນແບບງ່າຍໆໃຫ້ພວກຫຼານແລ້ວ. ມື້ໜ້າພົບກັບສາວຄູສາຍເຢຍ ແລະ ສາວຄູຕຸນີໃໝ່. ມື້ນີ້ສາວຄູໄປກ່ອນ, ບາຍບາຍ.